ສະບາຍດີພີ່ນ້ອງທຸກຄົນ ແລະ ຍິນດີຕ້ອນຮັບເຂົ້າສູ່ການເຂົ້າຟອເດຍອີກຄັ້ງໜຶ່ງ ຫຼັງຈາກການຫຼິ້ນປີໃໝ່ລາວເນາະ ໃນອາທິດທີ່ຜ່ານມາ. ແລະ ຫວັງວ່າພີ່ນ້ອງຈະສະບາຍດີ ແລ້ວກໍກຽມພ້ອມເນາະ ທີ່ຈະ ບໍ່ວ່າເຮົາຈະຢູ່ໃນລະດູການໃດ ເຮົາກໍຈະຮັບຟັງພະຄຳຂອງພະເຈົ້າເນາະ. ສຳລັບໃນມື້ນີ້ ພວກເຮົາຈະອ່ານຢູ່ໃນກິດຈະການບົດທີ 19 ເນາະ ຂໍ້ທີ 23 ມາຂໍ້ທີ 41. ແຕ່ວ່າຂ້າພະເຈົ້າຈະອ່ານຢູ່ໃນພຽງແຕ່ຂໍ້ທີ 23 ຫາຂໍ້ທີ 27 ເທົ່ານັ້ນເນາະ. ດັ່ງນັ້ນ ພີ່ນ້ອງຕິດຕາມໄປນຳກັນ. ພະຄຳໄດ້ກ່າວວ່າ, ໃນຄາວນັ້ນໄດ້ເກີດມີການວຸ່ນວາຍອັນໃຫຍ່ຂຶ້ນໃນເມືອງເອເຟໂຊ ເພາະທາງຂອງອົງພະຜູ້ເປັນເຈົ້າ. ມີຊ່າງເງິນຜູ້ໜຶ່ງຊື່ວ່າເດເມທີໂອ, ລາວໄດ້ໃຊ້ເງິນແທ່ງເຮັດຮູບວິຫານຂອງພະອາເຕມາ ແລະ ທຸລະກິດຂອງລາວກໍໄດ້ເຮັດໃຫ້ບັນດາຊ່າງມີລາຍໄດ້ດີ. ດັ່ງນັ້ນ ລາວຈຶ່ງເອີ້ນບັນດານາຍຊ່າງຂອງຕົນ ແລະ ນາຍຊ່າງອື່ນໆທີ່ໄດ້ເຮັດທຸລະກິດເໝືອນກັນກັບຕົນມາປະຊຸມ ແລະ ເວົ້າກັບພວກເຂົາວ່າ, ສະຫາຍທັງຫຼາຍເອີຍ, ພວກເຈົ້າກໍຮູ້ຢູ່ວ່າ ພວກເຮົາໄດ້ຊັບສິນເງິນຄຳມາກໍເພາະທຸລະກິດນີ້. ບັດນີ້ພວກເຈົ້າກໍຮູ້ເຫັນໄດ້ໂດຍຕົນເອງວ່າ ສິ່ງທີ່ໂປໂລຊາຍຄົນນີ້ກຳລັງເຮັດນັ້ນເປັນແນວໃດ. ລາວເວົ້າວ່າບັນດາຮູບພະທີ່ມືມະນຸດສ້າງຂຶ້ນນັ້ນບໍ່ແມ່ນພະເຈົ້າ. ແລະ ລາວກໍຊັກຊວນໃຫ້ຫຼາຍຄົນໄດ້ເຊື່ອເປັນຜົນສຳເລັດ, ທັງໃນເມືອງເອເຟໂຊນີ້ ແລະ ໃກ້ແຂວງເອເຊຍທັງໝົດດ້ວຍ. ເລື່ອງນີ້ເປັນອັນຕະລາຍແກ່ທຸລະກິດຂອງພວກເຮົາ ທີ່ຈະເຮັດໃຫ້ເກີດມີຊື່ສຽງບໍ່ດີ. ເພາະບໍ່ພຽງແຕ່ເທົ່ານັ້ນ, ປະຊາຊົນຍັງຈະຄິດຕໍ່ໄປອີກວ່າ ວິຫານຂອງພະອາເຕມາເທບທິດາຜູ້ຍິ່ງໃຫຍ່ບໍ່ມີຄວາມສຳຄັນຫຍັງ ແລະ ຄວາມຍິ່ງໃຫຍ່ຂອງພະນາງກໍຈະຖືກທຳລາຍ, ເຊິ່ງພະນາງເຄີຍເປັນທີ່ນັບຖືຂອງບັນດາຊາວເອເຊຍ ແລະ ຊາວໂລກທັງໝົດ. ພີ່ນ້ອງ, ໃນທີ່ນີ້ແມ່ນ ນີ້ແມ່ນການເດີນທາງຄັ້ງທີສາມຂອງການເດີນທາງຂອງອາຈານໂປໂລເນາະ, ແລ້ວກໍອາຈານໂປໂລໄດ້ໄປທີ່ເມືອງເອເຟໂຊ, ເຊິ່ງອາຈານໂປໂລໄດ້ປະກາດຂ່າວປະເສີດ ແລະ ເປັນພະຍານໃຫ້ແກ່ອົງພະຜູ້ເປັນເຈົ້າຢູ່ໃນທີ່ນັ້ນ. ອາຈານໂປໂລໄດ້ທັງປະກາດຂ່າວປະເສີດ, ທັງເຮັດການອັດສະຈັນ ແລ້ວກໍຮັກສາຜູ້ຄົນເນາະ. ແລ້ວເຮົາກໍຈະເຫັນຢູ່ໃນພະຄຳເນາະວ່າ ເຊິ່ງເອເຟໂຊນີ້ເປັນເມືອງຫຼວງຂອງແຂວງໂຣມັນເນາະ ຫຼືວ່າແຂວງໂຣມຢູ່ໃນອາຊີ. ແລ້ວເປັນເມືອງ ຫຼືວ່າເປັນສູນກາງຂອງການຄ້າຂາຍ, ເຊິ່ງຈະມີຫຼາກຫຼາຍວັດທະນະທຳ, ມີການຄ້າຂາຍເກີດຂຶ້ນເນາະ, ມີການເດີນທາງໄປມາ, ແລ້ວກໍເຮົາຈະເຫັນເສດຖະກິດຢູ່ໃນເມືອງນີ້ດີຫຼາຍເນາະ. ຄົນໃນເມືອງນີ້ກໍຈະເຮັດທຸລະກິດ ມີຫຼາກຫຼາຍທຸລະກິດເນາະ ທີ່ຊາວເມືອງເອເຟໂຊນີ້ ຫຼືວ່າມີຫຼາຍທຸລະກິດທີ່ເກີດຂຶ້ນ, ແລ້ວກໍລວມທັງທຸລະກິດໃນການເຮັດຮູບເຄົາລົບພ້ອມເນາະ, ກໍຄືທາງການເຮັດຮູບເຄົາລົບດ້ວຍເງິນ, ເຮັດຮູບວິຫານຂອງພະອາເຕມາເນາະ, ເຊິ່ງເຮົາກໍຈະເຫັນຢູ່ໃນພະຄຳຂອງພະເຈົ້ານີ້. ເຊິ່ງອາຈານໂປໂລໄດ້ປະກາດຂ່າວປະເສີດຢູ່ທີ່ນັ້ນ, ແລ້ວສິ່ງນັ້ນແຫຼະຈຶ່ງເຮັດໃຫ້ເກີດຄວາມວຸ່ນວາຍເກີດຂຶ້ນຢູ່ໃນເມືອງເອເຟໂຊ. ເມື່ອພີ່ນ້ອງອ່ານໄປຢູ່ໃນຂໍ້ທີ 23 ຈະເຫັນວ່າ ຄວາມວຸ່ນວາຍໃນເມືອງເອເຟໂຊນັ້ນເກີດຂຶ້ນເພາະທາງຂອງອົງຜູ້ເປັນເຈົ້າ. ພີ່ນ້ອງ, ທາງຂອງອົງຜູ້ເປັນເຈົ້າໃນທີ່ນີ້ຄືທາງຂອງຜູ້ເຊື່ອໃນພະເຈົ້າ. ເພາະຜູ້ເຊື່ອໃນພະເຈົ້າຈະບໍ່ເຊື່ອໃນຮູບເຄົາລົບ ແລະ ພວກເຮົາ ເມື່ອເຮົາປະກາດເນາະ, ອາຈານໂປໂລປະກາດເນາະ ເຊັ່ນດຽວກັນ ວ່າຮູບພະໃນມືມະນຸດສ້າງຂຶ້ນນັ້ນບໍ່ແມ່ນພະເຈົ້າຢ່າງແທ້ຈິງ ແມ່ນເນາະ, ເພາະພະເຈົ້າບໍ່ໄດ້ຢູ່ໃນຮູບເຄົາລົບ ແລະ ພະເຈົ້າບໍ່ແມ່ນຮູບປັ້ນເນາະ ທີ່ປັ້ນຂຶ້ນມາຈາກທອງ, ເງິນ ຫຼື ຄຳ ຫຼື ສິ່ງຂອງມີຄ່າຕ່າງໆ. ແຕ່ພະເຈົ້າຢູ່ທຸກທີ່ທຸກບ່ອນເນາະ, ພະເຈົ້າຢູ່ທຸກຫົນທຸກແຫ່ງ, ຮູ້ທຸກສິ່ງທຸກຢ່າງ ແລະ ຊົງລິດອຳນາດຢູ່ໃນທຸກສິ່ງທຸກຢ່າງ. ບັດນີ້ເນາະ ຄວາມສັບສົນວຸ່ນວາຍໄດ້ເກີດຂຶ້ນເນາະ. ຊ່າງເງິນຜູ້ໜຶ່ງຊື່ເດເມທີໂອນີ້ ລາວເປັນຜູ້ທີ່ເຮັດແທ່ງເງິນບູຊາເນາະ ວິຫານຂອງພະອາເຕມານີ້, ແລ້ວລາວກັບເພື່ອນທຸລະກິດທີ່ຮ່ວມທຸລະກິດດຽວກັນ ໄດ້ພາກັນເຕົ້າໂຮມກັນ ເພາະວ່າພວກເຂົາເນາະ ໄດ້ບອກວ່າຊັບສິນເງິນຄຳກໍມາຍ້ອນທຸລະກິດນີ້. ແຕ່ວ່າຍ້ອນການປະກາດຂ່າວປະເສີດຂອງອາຈານໂປໂລ ແລ້ວກໍທີມງານຂອງເພິ່ນເນາະ ເຮັດໃຫ້ເລື່ອງນີ້ເປັນອັນຕະລາຍຫຼາຍແກ່ທຸລະກິດຂອງພວກເຮົາ ເພາະວ່າພວກຊາວເອເຟໂຊຕ່າງໆເນາະ ທຸກຄົນທີ່ໄດ້ຍິນຂ່າວປະເສີດ ພວກເຂົາຈະຖິ້ມຮູບເຄົາລົບຕ່າງໆ ແລ້ວກໍພວກເຂົາຈະຫັນໄປຫາພະເຈົ້າເນາະ ທີ່ຈະເຮັດໃຫ້ເກີດມີຊື່ສຽງບໍ່ດີ. ບໍ່ພຽງແຕ່ເທົ່ານັ້ນ, ປະຊາຊົນຍັງຈະຄິດອີກວ່າວິຫານຂອງພະອາເຕມານີ້ ເທບທິດາຜູ້ຍິ່ງໃຫຍ່ເນາະ ບໍ່ມີຄວາມສຳຄັນຫຍັງເລີຍ. ແລະ ສຸດທ້າຍແລ້ວ ຊື່ສຽງຂອງພະນາງ ແລະກະຄວາມຍິ່ງໃຫຍ່ຂອງພະນາງຈະຖືກທຳລາຍເນາະ ຈຶ່ງເຮັດໃຫ້ຊາວເມືອງເອເຟໂຊນີ້ມີຄວາມຄຽດແຄ້ນເນາະ ແລ້ວກໍເກີດການປະທ້ວງ, ເກີດຄວາມສັບສົນວຸ່ນວາຍຂຶ້ນມາທົ່ວທັງເມືອງ. ແລ້ວເຮົາຈະເຫັນວ່າສະຖານະການນີ້ເກີດຂຶ້ນເນາະ ພຽງແຕ່ຂ່າວປະເສີດນັ້ນເຮັດໃຫ້ທຸລະກິດທີ່ເຮັດຮູບເຄົາລົບ ຫຼືວ່າຮູບວິຫານຂອງພະອາເທມານີ້ເນາະ ເກີດຄວາມບໍ່ພໍໃຈເກີດຂຶ້ນ. ນີ້ຄືສິ່ງທຳອິດເນາະ. ແລ້ວສິ່ງທີສອງ ເຮົາຈະເຫັນການຕອບສະໜອງຂອງອາຈານໂປໂລ ແລະ ຜູ້ເຊື່ອຕ່າງໆ ຢູ່ໃນຂໍ້ທີ 30 ເນາະ. ເນື່ອງຈາກວ່າພວກເຂົາຈັບໄຄໂຍ ແລ້ວກໍອາຣິສຕາໂຄ ເຊິ່ງເປັນເພື່ອນຮ່ວມເດີນທາງຂອງອາຈານໂປໂລນີ້ໄປເນາະ. ເຊິ່ງຝ່າຍອາຈານໂປໂລນັ້ນກໍຢາກໄປຢູ່ຕໍ່ໜ້າປະຊາຊົນເພື່ອເວົ້າກັບພວກເຂົາ, ແຕ່ວ່າພວກທີ່ເຊື່ອໄດ້ຫ້າມໄວ້ບໍ່ໃຫ້ເພິ່ນໄປ. ແລ້ວກໍມີເຈົ້າໜ້າທີ່ເນາະ ທີ່ເປັນເພື່ອນຂອງອາຈານໂປໂລນີ້ໄດ້ຫ້າມເພິ່ນໄວ້ເນາະ, ໄດ້ຂໍວອນໃຫ້ເພິ່ນບໍ່ໄປເນາະ ຢູ່ທີ່ສະໜາມລະຄອນແຫ່ງນັ້ນ. ເຊິ່ງສະໜາມລະຄອນທີ່ພວກເຮົາເວົ້າເຖິງຢູ່ໃນທີ່ນີ້ມີຄວາມຈຸປະມານ 20,000 ຄົນເນາະ ຫຼືວ່າ 20,000 ຄົນເນາະພີ່ນ້ອງ, ບໍ່ໄດ້ໜ້ອຍເລີຍເນາະ 20,000 ຄົນ. ເຊິ່ງໃນເວລານັ້ນປະຊາຊົນເຕົ້າໂຮມກັນຢູ່ທີ່ນັ້ນ ເກີດຄວາມສັບສົນວຸ່ນວາຍຫຼາຍໆຂຶ້ນ. ບາງຄົນກໍຍັງບໍ່ຮູ້ຊ້ຳວ່າຕົນເອງມາເຮັດຫຍັງ ຫຼືວ່າບາງຄົນບໍ່ຮູ້ຊ້ຳວ່າຕົນເອງມາດ້ວຍເລື່ອງອັນໃດເນາະ. ດັ່ງນັ້ນ ແຕ່ວ່າພວກເຂົາມີບາງກຸ່ມບາງກ້ອນເນາະ ທີ່ເຂົາເຈົ້າກໍບອກວ່າ ໂອ້ ພະອາເຕມາຂອງຊາວເອເຟໂຊນີ້ຍິ່ງໃຫຍ່, ພວກເຂົາເຈົ້າຮູ້ວ່າພວກເຂົາເຈົ້າມາປະທ້ວງໃນສິ່ງນັ້ນ. ແຕ່ວ່າໃນທ້າຍທີ່ສຸດພີ່ນ້ອງເນາະ ວ່ານີ້ກະຄືການຕອບສະໜອງຂອງອາຈານໂປໂລ ແລະ ຜູ້ເຊື່ອ ຄືເຂົາເຈົ້າຈະບໍ່ໄດ້ເຂົ້າຮ່ວມໃນຄວາມສັບສົນວຸ່ນວາຍ ແລະ ການຈະລາຈົນນີ້ເນາະ. ແລ້ວປ່ອຍໃຫ້ເຈົ້າໜ້າທີ່ຜູ້ທີ່ມີອຳນາດໃນການດູແລບ້ານເມືອງ, ຜູ້ທີ່ມີອຳນາດໃນການປົກຄອງເມືອງ ເປັນຜູ້ທີ່ກ່າວແກ່ປະຊາຊົນ. ເພາະວ່າຖ້າຫາກວ່າອາຈານໂປໂລກ່າວກັບປະຊາຊົນ, ຮັບຮອງເລີຍພີ່ນ້ອງ, ພວກເຂົາເຈົ້າມີຄວາມໂກດແຄ້ນເນາະ. ແນ່ນອນເຂົາເຈົ້າຈະບໍ່ຟັງອາຈານໂປໂລ ແລະ ອາດຈະເກີດມີການທຳຮ້າຍຮ່າງກາຍເກີດຂຶ້ນ ຫຼື ມີສິ່ງອື່ນໆເກີດຂຶ້ນເນາະ, ເຮົາກໍບໍ່ໄດ້ຮັບຮູ້ໄດ້. ແຕ່ໃນຂໍ້ທີ 35 ເນາະ, ເຈົ້າໜ້າທີ່ ແລະ ອຳນາດການປົກຄອງເມືອງເນາະ ໄດ້ເຂົ້າມາລະງັບປະຊາຊົນເນາະ ແລ້ວຈຶ່ງບອກວ່າ ຖ້າຫາກວ່າເດເມທຣີໂອກັບຄົນງານຂອງລາວນີ້ເປັນຄວາມກັບຜູ້ໃດ, ວັນກຳນົດຄວາມກໍມີ, ແລ້ວກະເຈົ້າໜ້າທີ່ປົກຄອງບ້ານເມືອງກໍມີ, ໃຫ້ພວກເຂົານຳຄວາມໄປຟ້ອງກັນຢູ່ທີ່ນັ້ນຊະເນາະ. ຖ້າຫາກວ່າເດເມທຣີໂອນີ້ຊ່າງເງິນຜູ້ນີ້ມີຄວາມກັບໂປໂລ ຫຼືວ່າມີຄວາມກັບຜູ້ໃດ, ກໍໃຫ້ໄປຟ້ອງກັນຢູ່ທີ່ນັ້ນເນາະ, ບໍ່ຕ້ອງມາຊຸມນຸມກັນແບບນີ້, ເພາະວ່າມັນບໍ່ແມ່ນເຫດຜົນທີ່ເຮົາເຕົ້າໂຮມກັນເນາະ. ຊ້ຳບໍ່ໜຳຈະເປັນຂໍ້ຫາທີ່ບອກວ່າພວກເຮົາກໍ່ຄວາມວຸ່ນວາຍຊ້ຳຢູ່ທີ່ເກີດຂຶ້ນເນາະ. ເພາະສະນັ້ນເມື່ອທີ່ພວກເຂົາກ່າວແກ່ປະຊາຊົນແລ້ວ, ປະຊາຊົນກໍ ພວກເຂົາກໍສັ່ງໃຫ້ເລີກປະຊຸມເນາະ, ແລ້ວກໍເປັນຢ່າງນັ້ນເຊັ່ນກັນເນາະ. ແລ້ວໃນທ້າຍທີ່ສຸດພີ່ນ້ອງເນາະ, ໃນທ້າຍທີ່ສຸດ ຄວາມອັນຕະລາຍ ຫຼືວ່າຄວາມສັບສົນວຸ່ນວາຍນີ້ກໍຫາຍໄປ. ແລ້ວກໍໃນພະຄຳພີກໍບໍ່ໄດ້ບັນທຶກເນາະ ໃນການຟ້ອງຂອງເດເມທຣີໂອເນາະ, ເດເມທຣີໂອເກີດຂຶ້ນກັບອາຈານໂປໂລ. ເພາະສະນັ້ນ ພີ່ນ້ອງ, ເຮົາຈຶ່ງໄດ້ເຫັນວ່າການປະກາດຂ່າວປະເສີດຂອງອາຈານໂປໂລນີ້ ເຮັດໃຫ້ທຸລະກິດໃດທຸລະກິດໜຶ່ງ ຫຼືວ່າກຸ່ມຄົນໃດກຸ່ມຄົນໜຶ່ງເກີດຄວາມບໍ່ພໍໃຈເນາະ. ເພາະສະນັ້ນໃນສັງຄົມຂອງພວກເຮົາ, ການປະກາດຂ່າວປະເສີດຂອງພວກເຮົາ, ການທີ່ເຮົາເວົ້າເລື່ອງລາວຂອງພະເຈົ້າ, ການທີ່ເຮົາສະແດງຄວາມຮັກ ຫຼືວ່າກ່າວເຖິງຄວາມຮັກຂອງພະເຈົ້າ ຫຼືວ່າເວົ້າພະນາມຂອງພະເຈົ້າວ່າພະເຈົ້າບໍ່ໄດ້ຢູ່ໃນຮູບເຄົາລົບນັ້ນ ອາດຈະເຮັດໃຫ້ກຸ່ມຄົນໃດກຸ່ມຄົນໜຶ່ງບໍ່ພໍໃຈ, ບໍ່ເລື່ອງໃດກໍເລື່ອງໜຶ່ງເນາະ. ເພາະວ່າສິ່ງທີ່ພວກເຮົາກ່າວນັ້ນ ຫຼືວ່າສິ່ງທີ່ພວກເຮົາປະກາດເປັນຄວາມຈິງເນາະ. ແລ້ວເມື່ອພວກເຂົາຮູ້ຄວາມຈິງ, ພວກເຂົາຈະຖິ້ມຄວາມທີ່ບໍ່ຈິງ. ແລ້ວຜູ້ທີ່ເຮັດທຸລະກິດ ຫຼືວ່າຫາເງິນຄຳກັບສິ່ງນີ້, ພວກເຂົາຈະເກີດຄວາມບໍ່ພໍໃຈຢ່າງແນ່ນອນນະພີ່ນ້ອງ. ເພາະສິ່ງທີ່ພວກເຮົາສາມາດຮຽນຮູ້ໄດ້ກໍຄື ສິ່ງທຳອິດເນາະ, ສະຖານະການທີ່ເກີດຂຶ້ນ ເປັນຍ້ອນກຸ່ມຄົນທີ່ບໍ່ພໍໃຈໃນຂ່າວປະເສີດ. ບໍ່ວ່າຈະຢູ່ໃນສັງຄົມໃດ, ບ່ອນເຮັດວຽກ ກໍຈະມີກຸ່ມຄົນແບບນີ້ ຫຼືວ່າຢ່າງໜ້ອຍໜຶ່ງຄົນເນາະ ທີ່ຈະບໍ່ພໍໃຈໃນສິ່ງທີ່ພວກເຮົາກຳລັງເວົ້າຄວາມຈິງຢູ່. ແລະ ສິ່ງທີສອງແມ່ນການ response ຫຼືວ່າການຕອບຮັບຂອງອາຈານໂປໂລ ແລະ ຜູ້ເຊື່ອ. ລາວຈະບໍ່ໄດ້ເຂົ້າໄປຮ່ວມໃນຄວາມສັບສົນວຸ່ນວາຍນີ້ເນາະ ເນື່ອງຈາກວ່າພວກເຂົາເຫັນວ່າປະຊາຊົນນີ້ໂກດແຄ້ນເນາະ ແລ້ວກໍຜິດຈຸດປະສົງເນາະ. ດັ່ງນັ້ນ ພວກເຂົາຈຶ່ງເລືອກທີ່ຈະເຂົ້າຮ່ວມໃນ ເອີ້ນວ່າສັນຕິວິທີເນາະ ຫຼືວ່າມີກົດໝາຍຄຸ້ມຄອງບ້ານເມືອງເນາະ. ຖ້າຫາກວ່າມີຄວາມກັບຜູ້ໃດ ເຮົາກໍວ່າຄວາມກັບຜູ້ນັ້ນເນາະ ບໍ່ໄດ້ປຸກປັ່ນໃຫ້ເກີດຄວາມວຸ່ນວາຍເກີດຂຶ້ນເນາະ. ແລ້ວສິ່ງສຸດທ້າຍເນາະ ກໍຄືສະຖານະການນີ້ໄດ້ຖືກແກ້ໄຂເນາະ ໂດຍຜູ້ປົກຄອງເມືອງ. ຂ້າພະເຈົ້າກໍເຊື່ອວ່າພະເຈົ້າເປັນຜູ້ທີ່ນຳພາໃນສະຖານະການນີ້ເນາະ. ແລ້ວພະຄຳພີກໍບໍ່ໄດ້ບັນທຶກວ່າເດເມທຣິໂອນີ້ເປັນຄົນຟ້ອງບໍ ຫຼືວ່າເກີດສິ່ງໃດຂຶ້ນກັບອາຈານໂປໂລໃນຄັ້ງຕໍ່ໄປເນາະ. ເພາະນັ້ນ ຂ້າພະເຈົ້າຢາກໜູນໃຈພີ່ນ້ອງເນາະ ໃນການທີ່ພວກເຮົາຈະປະກາດຂ່າວປະເສີດ ຫຼືວ່າເຮົາເວົ້າຄວາມຈິງເລື່ອງລາວຂອງພະເຈົ້າ, ຈະມີກຸ່ມຄົນທີ່ບໍ່ພໍໃຈຢູ່ສະເໝີ ໃນສິ່ງທີ່ພວກເຮົາປະກາດຄວາມຈິງ, ເພາະສິ່ງນັ້ນອາດຈະຂັດຜົນປະໂຫຍດ ຫຼືວ່າອາດຈະເຮັດໃຫ້ຜົນປະໂຫຍດຂອງພວກເຂົາເສຍຫາຍເນາະ ບໍ່ທາງໃດກໍທາງໜຶ່ງ. ແຕ່ວ່າໃຫ້ພວກເຮົາທີ່ຈະສືບຕໍ່ເຮັດສິ່ງນັ້ນຕໍ່ໄປພີ່ນ້ອງ, ເພາະສິ່ງນີ້ເປັນສິ່ງທີ່ຖວາຍກຽດໃຫ້ແກ່ອົງພະຜູ້ເປັນເຈົ້າ ແລະ ໃນທາງຂອງຜູ້ເຊື່ອ ຫຼືວ່າໃນທາງຂອງພະເຈົ້ານັ້ນເອງ. ໃຫ້ພວກເຮົາທີ່ຈະອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງໃນວັນນີ້ດ້ວຍ. ຂໍພະເຈົ້າທີ່ຈະນຳພາພວກລູກໃຫ້ປະກາດພະນາມຂອງພະເຈົ້າ, ປະກາດຄວາມຈິງ ແລະ ປະກາດຄວາມຮັກຂອງພະເຈົ້າໃຫ້ຄົນອື່ນໆ ຢູ່ບ່ອນເຮັດວຽກຂອງພວກລູກ, ຢູ່ສັງຄົມຂອງພວກລູກດ້ວຍ. ເຖິງແມ່ນວ່າຈະເຮັດໃຫ້ກຸ່ມຄົນໃດກຸ່ມຄົນໜຶ່ງບໍ່ພໍໃຈ, ແຕ່ທ້າຍທີ່ສຸດແລ້ວ ພວກເຂົາຈະໄດ້ຮັບຮູ້ຄວາມຈິງ. ພະເຈົ້າ, ຂອບຄຸນພະອົງ. ພວກລູກອະທິຖານ ຝາກຊີວິດຂອງພີ່ນ້ອງພວກລູກທຸກຄົນໄວ້ໃຕ້ພະຫັດຊົງລິດຂອງພະເຈົ້າດ້ວຍ. ອະທິຖານໃນພະນາມຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ, ແລ້ວພົບກັນໃໝ່ໃນຄັ້ງຕໍ່ໄປ. ຂໍພະເຈົ້າອວຍພອນ.